ມື້ນີ້ຊິພາທຸກຄົນໄປສຳຜັດບັນຍາກາດການແຫ່ຜາສາດເຜິ້ງຢູ່ເມືອງສອງຄອນ ບ້ານລາຫາໂຄກ ແຂວງສະຫວັນນະເຂດ. ໃນລະຫວ່າງການເດີນທາງນັ້ນ ເຮົາຈະຜ່ານຢູ່ເສັ້ນທາງຫຼາຍຢ່າງ ບໍ່ວ່າຈະເປັນເມືອງສອງຄອນ ເຊິ່ງເຮົາພາດບໍ່ໄດ້ກໍຄືທີ່ເປັນເອກະລັກຂອງເມືອງສອງຄອນ ກໍຄືປາກຊ່ອງຊິຕີ້ນັ້ນເອງ ທີ່ວ່າເຊື່ອວ່າທຸກຄົນອາດຈະໄດ້ມາແລ້ວ. ແລະ ມື້ນີ້ເປັນມື້ບຸນຂອງບ້ານລາຫາໂຄກ ເຊິ່ງໃນລະຫວ່າງການເດີນທາງອາດຈະມີລົດຫຼາຍແດ່ ລົດບັນທຸກ ລົດບຸກຄົນທົ່ວໄປທີ່ກຳລັງຈະເດີນທາງໄປຮ່ວມແຫ່ຜາສາດເຜິ້ງ ຫຼືວ່າໄປສັກກາລະບູຊາ ເຊິ່ງຈະບໍ່ເປັນທີ່ນິຍົມຄືກັບບ້ານທາດ ແຕ່ວ່າເປັນທີ່ນິຍົມຂອງຊາວເມືອງສອງຄອນ ທີ່ວ່າເພິ່ນເຊື່ອຖືພະທາດອຸມົງຢູ່ບ້ານລາຫາໂຄກ ແຂວງສະຫວັນນະເຂດ ເຊິ່ງເປັນບ້ານເກີດຂອງແມ່ຂ້ອຍເອງ. ໃນທີ່ສຸດເຮົາກໍມາຮອດແລ້ວ ທາງລ້ຽວຂອງບ້ານລາຫາໂຄກ ເຊິ່ງເຮົາຈະຂີ່ເຂົ້າຈະໄປບໍ່ໄກ. ແລະ ເຮົາຮອດຈຸດໝາຍປາຍທາງແລ້ວ ເຮືອນຂອງແມ່ຂ້າພະເຈົ້າເອງ ເຊິ່ງເປັນບ້ານເກີດຂອງເພິ່ນ ເຮືອນເພິ່ນດັ້ງເດີມ ແຕ່ວ່າເພິ່ນຍ້າຍຖິ່ນຖານໄປຢູ່ນະຄອນໄກສອນ. ຈາກນັ້ນຂາດບໍ່ໄດ້ເລີຍ ເມື່ອມີແຂກເຂົ້າມາເຮືອນ ເຮົາຈະມີການຕ້ອນຮັບໂດຍການເຮັດເຂົ້າປຸ້ນ ບໍ່ວ່າຈະເປັນຊີ້ນໝູ ຊີ້ນງົວ ຊີ້ນຄວາຍ ກໍອີງຕາມທີ່ວ່າເຮົາຈະເປັນຜູ້ເຮັດຮັບແຂກເນາະ. ພວກເຮົາກໍບໍ່ມີຫຍັງຫຼາຍ ເພາະວ່າພວກເຮົາບໍ່ມີແຂກ ມີແຕ່ເອື້ອຍອ້າຍນ້ອງ ແລ້ວກໍມີນ້ອງທີ່ວ່າຢູ່ເຮືອນຫັ້ນ ແລ້ວກໍມີແຕ່ເອື້ອຍ ເຊິ່ງພວກເຮົາຈະເຮັດກິນເອງ. ຕອນນີ້ກຳລັງຊອຍຈຸ ຊອຍຊີ້ນງົວ ເຊິ່ງໄດ້ຊີ້ນງົວມາຈາກບ້ານໂດຍການແບ່ງພູດ. ຕອນນີ້ກຳລັງຊອຍຊີ້ນງົວຢ່າງແຊບໆ ກຳລັງຊີມ ມັນແຊບຫຼາຍທຸກຄົນ. ຕອນນີ້ອາຫານເຮົາພ້ອມເສີບແລ້ວ ເມນູຈະບໍ່ມີຫຍັງຫຼາຍເນາະ ຈະມີຢູ່ເຂົ້າປຸ້ນ ລາບຊີ້ນ ແລ້ວກະຊອຍຈຸ ລວກຊີ້ນ ເຊິ່ງເຮົາຈະກິນຢູ່ສາມສີ່ຄົນ ຈະມີຢູ່ເອື້ອຍເຮົາ ອ້າຍເຮົາ ແລ້ວກະອ້າຍເຂີຍ. ຈາກນັ້ນ ຫຼັງຈາກກິນເຂົ້າອີ່ມແລ້ວ ເຮົາກໍກຽມອຸປະກອນ ຫຼືວ່າກຽມຂັນໝາກບອກໝາກເບັງ ຕຽມແຫ່ຜາສາດເຜິ້ງ. ຕອນນີ້ກຳລັງເດີນທາງໄປບ້ານທາດ ບໍ່ແມ່ນ ທາດອຸມົງຂອງບ້ານລາຫາໂຄກເນາະ ເຊິ່ງຈະບໍ່ໄກຈາກເຮືອນແມ່ຂອງຂ້ອຍເນາະ ເຊິ່ງຈະແນ່ນອນແລ້ວ ຖ້າວ່າມີບຸນບ້ານ ແຕ່ລະເຮືອນຕ້ອງມີການມ່ວນຊື່ນ ຊຸມເຫຼົ້າ ຊຸມເບຍ. ປີນີ້ຄົນຈະບໍ່ຫຼາຍແດ່ ເພາະວ່າມັນອາກາດໜາວ ໜາວແຮງ ລົມກໍແຮງເນາະ ແຕ່ວ່າໄຄຢູ່ ແຕ່ມັນຍັງມີແດດ. ຕອນນີ້ຮອດແລ້ວ ເຮົາກຳລັງກະກຽມພິທີການແຫ່ຜາສາດເຜິ້ງ ເຊິ່ງຈະມີຄູເພິ່ນຈະສວດພິທີສັກກາລະບູຊາກ່ອນ ເຊິ່ງຈະບໍ່ມີຫຍັງ ມີແຕ່ບັນດາຄອບຄົວເຮົາ. ຖ້າເວົ້າເຖິງທາດອຸມົງຂອງບ້ານລາຫາໂຄກນັ້ນ ເຊື່ອວ່າຫຼາຍຄົນຈະຮູ້ແລ້ວ ແລະກະເປັນທີ່ນິຍົມ ເປັນທີ່ນັບຖື ເປັນແຫຼ່ງທີ່ສັກກາລະບູຊາຂອງຊາວເມືອງສອງຄອນ. ມື້ນີ້ການແຫ່ຜາສາດເຜິ້ງກໍຄົນກໍຫຼາຍແດ່ ເພາະວ່າອາກາດມັນກໍຄ່ອຍລົງ ເພາະວ່າມັນໜາວ ແຕ່ມື້ວານນີ້ໜາວແຮງ ແຕ່ວ່າມື້ນີ້ກໍໄຄແດ່. ຕອນນີ້ກຳລັງແຫ່ຜາສາດເຜິ້ງ ເຮົາຈະແຫ່ຢູ່ສາມຮອບ ຍາຄູເພິ່ນຈະແຫ່ຢູ່ໃນ ສ່ວນປະຊາຊົນທົ່ວໄປ ແມ່ອອກແມ່ຫຍັງ ເຮົາຈະແຫ່ຢູ່ນອກເນາະ. ຄົນກະຫຼາຍແດ່ ສ່ວນຫຼາຍຈະມາຈາກແຖວເຂດບໍລິເວນບ້ານໃກ້ເຮືອນຄຽງ ຫຼືວ່າບ້ານເກີດເພິ່ນ ຫຼືວ່າເພິ່ນຍ້າຍຖິ່ນຖານໄປຢູ່ວຽງຈັນ ເພິ່ນກໍກັບມາຢ້ຽມຢາມບ້ານເກີດຂອງເພິ່ນ. ຈາກນັ້ນເສັດພິທີແລ້ວ ເຮົາກໍຈະມີການຂໍພອນ ຂໍພອນ ຫຼັງຈາກເຮົາແຫ່ຜາສາດເຜິ້ງແລ້ວ ເຮົາກໍມອບຜາສາດເຜິ້ງໃຫ້ຍາຄູເພິ່ນ. ຈາກນັ້ນເຮົາກໍມາຂໍພອນ ມື້ນີ້ບໍ່ຂໍພອນຫຍັງຫຼາຍເນາະ ຂໍພອນ 800 ລ້ານ ຖືກ 800 ລ້ານນີ້ກະຊິໄດ້ກັບມາຫາເພິ່ນຄືເກົ່າ. ຫຼັງຈາກນັ້ນກໍຈະເດີນທາງກັບແລ້ວ ເດີນທາງກັບໂດຍສະຫວັດດີພາບ. ເທື່ອໜ້າຈະມາເຮັດຄລິບມ່ວນໆ ແລະ ເປັນສາລະ.